ສະບາຍດີພີ່ນ້ອງ ຢູ່ກັບຊ່ອງຄິດແທ້ໄວ້ກັບສາວລາວ. ມາອັນເນື້ອແຫ້ງນະ ຍັງຢູ່ໃດ໋ ແຕ່ກະປີ້ງກິນໄປຫຼາຍເທື່ອແລ້ວ ເຮົາກະເຮັດອັນໄວ້ຫຼາຍເຕີບຫັ້ນນະ. ສາວພຽວຊິປົ່ນເນາະພີ່ນ້ອງ ໃຜເຄີຍນະ ປົ່ນເນື້ອແຫ້ງ ຊິປີ້ງ ຫຼືວ່າຊິຕົ້ມກໍໄດ້ເນາະ. ສາວພຽວຊິຕົ້ມເອົາເນາະ ຕົ້ມໃສ່ນ້ຳປາແດກເອົານະ. ຊິເລືອກແບບໂຕທີ່ແບບເປັນເນື້ອເລີຍ ຊິບໍ່ຕິດເອັນຕິດມັນຫັ້ນນະ ແບບນີ້. ປົ່ນນີ້ຫັ້ນເວີຍ ສອງສາມຕ່ອນກະກິນໄດ້ໝົດເຮືອນແລ້ວເນາະ ຄັນວ່າປະເພດປົ່ນເນາະພີ່ນ້ອງ. ດຽວຊິເລືອກເອົາຕ່ອນທີ່ມັນບໍ່ມີມັນຫຼາຍ. ຫົວສີໄຄ ໃສ່ປາແດກ. ມາ ໃສ່ຊີ້ນແຫ້ງລົງໄປ ປົ່ນເທົ່ານີ້ລະ ເທົ່ານີ້ກະກິນບໍ່ເບິດລະ ປົ່ນ ບໍ່ຕ້ອງຫຼາຍ. ຕົ້ມໃຫ້ເນື້ອມັນສຸກແລ້ວກະນິ້ມ. ພີ່ນ້ອງ ເຮົາກໍຊິຈີ່ອັນໝາກເຜັດເນາະ ມື້ນີ້ ຈີ່ລົງໄປແບບນີ້ເລີຍ ໃສ່ປົ່ນຊີ້ນໂລດ. ນ້ຳແຫ້ງແລ້ວພີ່ນ້ອງເອີຍ ໄດ້ລະ ເຮົາກໍຊິຕັກອອກເນາະ. ເຮົາກໍຕ້ອງຊອຍກ່ອນເນາະພີ່ນ້ອງເນາະ ເພື່ອການແບບວ່າຕຳງ່າຍຫັ້ນນະ ມັນຊິໝຸ່ນງ່າຍ. ຊອຍຕ່ອນນ້ອຍໆກ່ອນ. ພີ່ນ້ອງ ມານີ້ປົ່ນເນາະ. ໃສ່ແປ້ງນົວ ຕຳໝາກເຜັດກ່ອນ. ມາເອົາຊີ້ນລົງໄປຕຳ ບາດນີ້ກ້າມແຂນຂຶ້ນ. ມາ ກ້າມຂຶ້ນລະ ໃສ່ນ້ຳຕົ້ມມັນ. ເຮົາກໍໃສ່ບໍ່ຫຼາຍເນາະ ໃສ່ພໍມັນຈັກໜ້ອຍນະ ມີນ້ຳຈັກໜ້ອຍ. ຊີມເບິ່ງດູບັດນີ້. ຄືຫອມແທ້. ແຊບພີ່ນ້ອງ ລອງເບິ່ງເດີ ຂ້ອຍບໍ່ເຄີຍ. ຊິປີ້ງກໍໄດ້ ຊິຕົ້ມກໍໄດ້ເນາະ. ແຊບແລ້ວ ໄປ. ອ້າວ ມາເດີພີ່ນ້ອງ ແມ່ນໃຜບໍ່ເຄີຍ ລອງເບິ່ງ. ປົ່ນຊີ້ນຫຼອດ ຊີ້ນແຫ້ງ ປີ້ງກໍໄດ້. ໃຜມັກນ້ຳຫຼາຍໆ ກໍໃສ່ນ້ຳຫຼາຍໆເນາະພີ່ນ້ອງເນາະ ແລ້ວແຕ່ຄົນມັກ. ໜໍ່ໄມ້ຕົ້ມ ຜັກພາຍມາ. ປົ່ນນີ້ເນາະ ບາງຄົນເຫັນເຮົາກິນປົ່ນແລ້ວ ເຂົ້າໃຈວ່າທຸກຍາກປາກໝອງ. ບາງຄົນວ່າມາຢູ່ນຳອ້າຍ ຊິບໍ່ໃຫ້ໄດ້ກິນປົ່ນ. ຂ້ອຍກໍບໍ່ຢູ່ແລ້ວ ຂ້ອຍມັກກິນປົ່ນເນາະ. ເວົ້າແນວບໍ່ເວົ້າ ບໍ່ໃຫ້ຂ້ອຍກິນປົ່ນ ຂ້ອຍບໍ່ຢູ່ນຳລະ. ບໍ່ແມ່ນຈັ່ງຊັ້ນ ເຈົ້າຕ້ອງເຂົ້າໃຈວ່າຄົນອີສານ ຫຼື ຄົນລາວເພິ່ນມັກກິນປົ່ນ ເຖິງຊິໄດ້ປາມາຫຼາຍກະເອົາມາປົ່ນກະບໍ່ຜິດ. ອັນບໍ່ແມ່ນວ່າໄດ້ໜ້ອຍໄດ້ຈັ່ງປົ່ນ ມັນບໍ່ແມ່ນ ເຮົາຢາກກິນປົ່ນກໍຄືປົ່ນໄດ້ ມັນມີຫຼາຍປານໃດກະເນາະ. ບໍ່ແມ່ນວ່າໄດ້ກິນປົ່ນນີ້ແຫຼະ ໂອ້ຍ ທຸກຍາກ ວ່າເຮົາຈຳໃຈກິນ ບໍ່ແມ່ນໃດ ມັກກິນປົ່ນເນາະ ຊິມາຈຳໃຈຫຍັງ ວ່າຢູ່ນຳອ້າຍບໍ່ໃຫ້ກິນປົ່ນ ຊິບໍ່ໃຫ້ໄດ້ກິນປົ່ນ ເພິ່ນວ່າ. ເອົ້າ ເຂົ້າໃຈຫຍັງຜິດຢູ່ບໍ່? ເຂົາກໍບໍ່ຢູ່ນຳລະ ເຂົາມັກກິນປົ່ນ ເຈົ້າກໍວ່າໄປ. ມາພີ່ນ້ອງກິນນຳກັນ. ອັນປົ່ນຊີ້ນແຫ້ງ ແມ່ນໃຜບໍ່ເຄີຍກໍລອງເບິ່ງເດີພີ່ນ້ອງເດີ ແຊບຫຼາຍ. ຫັ້ນແຫຼະ ສຳລັບມື້ນີ້ຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ. ສະບາຍດີ.